ເງິນຢູ່ໃສມາຈ່າຍໃຫ້ ຖ້າບໍ່ແມ່ນຜູ້ທີ່ເຂົາເຂົ້າມາກ່ອນເນາະ. ເຂົາກໍເອົາເງິນຜູ້ທີ່ເຂົ້າມາຕາມຫຼັງນີ້ແຫຼະ ໄປໃຫ້ຜູ້ເຂົາເຂົ້າກ່ອນ. ເຂົາເຂົ້າກ່ອນ ໂອ້ ເຂົາກໍໄດ້ເນາະ ເຂົາໄປໂປຣໂມດໃຫ້ຜູ້ນີ້ເຂົ້າມາ ຕໍ່ໆ ເຂົາແຮ່ງໄດ້ເປີເຊັນ ເຂົາແຮ່ງໄດ້ຫຼາຍຂຶ້ນໄປເນາະ. ບັດສຸດທ້າຍເນາະ ເງິນມັນໄຫຼເຂົ້າຕາມເປົ້າຂອງມັນເນາະ. ຍົກຕົວຢ່າງວ່າ eBay ເນາະ ຕົວຢ່າງຊື່ໆເດີ ມັນຕັ້ງເປົ້າໄວ້ 3 ລ້ານບາດເນາະ. ຖ້າວ່າມີຄົນມາຝາກເງິນ ຝາກເງິນ ຝາກເງິນເຂົ້າ ຮອດເປົ້າເຂົາ ເຂົາຈະປິດໜີເລີຍເນາະ. ມັນຈະເປັນແບບນັ້ນທຸກຄົນເນາະ. eBay ນີ້ມັນບໍ່ມີຕົວຕົນຈ້ະ. ແມ່ນ ຄື eBay ນີ້ ຖາມວ່າຊື່ eBay ນີ້ ມັນເປັນຢູ່ຕ່າງປະເທດທຸກຄົນເນາະ ຢູ່ເມກາມີໄດ໋. ໂຕນັ້ນນີ້ eBay ຂອງແທ້ເນາະ eBay ທີ່ເປັນແພລດຟອມໃນການຊື້ຂາຍເນາະ ເຂົາຂາຍສິນຄ້າຂາຍຫຍັງ. ແຕ່ eBay ແຕ່ງນີ້ນະ ທີ່ວ່າເຂົາເອົາມາຢູ່ລາວຫັ້ນນະເນາະ ທີ່ວ່າມາຝາກເງິນລະໄດ້ອັນນັ້ນ ເຂົາເອົາແອັບ eBay ໂຕຂອງແທ້ນີ້ມາໂປຣໂມດນີ້ ເປັນການຫຼອກທຸກຄົນເນາະ. ບັດສຸດທ້າຍເຮົາບໍ່ໄດ້ ມັນບໍ່ກ່ຽວກັນເລີຍນະເນາະ. ຖ້າงั้ນໂຕໃດກໍຢ່າເດີທຸກຄົນເດີ ຂ້ອຍຢາກແນະນຳໃຫ້ທຸກຄົນຕັ້ງຄຳຖາມກ່ອນເນາະ. ເຮົາຝາກເງິນ ເຮົາເອົາເງິນໄປລົງທຶນນີ້ ມັນໄດ້ມານີ້ເນາະ ເຂົາເອົາເງິນມາແຕ່ໃສໃຫ້ເຮົາເນາະ? ຮະ? ນ້ອງຂໍຖາມແດ່ ນ້ອງຂໍຖາມແດ່ eBay ນີ້ອາຈານກໍເຄີຍຝາກຢູ່? ບໍ່ ຂ້ອຍເຫັນເຂົາເຈົ້າຝາກ ໂອ້ຍ ຂ້ອຍຮູ້ໝົດແລ້ວນະ ວ່າມັນເປັນຮູບແບບແບບໃດ. ຂ້ອຍບໍ່ເນາະ ບໍ່ສົນເລີຍ ບໍ່ຫຍຸ້ງເລີຍ. ຂ້ອຍຮູ້ແລ້ວເດ້ເນາະ ວ່າມັນຍັງຊິປິດຫັ້ນນະ ເຮົາຊິເອົາເງິນໄປຝາກເຮັດຫຍັງເນາະ? ແມ່ນໆ ແຕ່ວ່າຜູ້ເຂົາເຂົ້າກ່ອນໆນັ້ນນະ ເຂົາກໍມີກັນຫຼາຍຢູ່ເດ້. ແມ່ນໆ 20-30 ລ້ານ ແຕ່ວ່າຜູ້ທີ່ເຂົ້າມາຕະຫຼາດເອງ ເຂົາເຈົ້າໄດ້ແລ້ວກໍຝາກໄປ 100-200 ລ້ານ. ແມ່ນໆ ຄືຖ້າວ່າເນາະ ຂ້ອຍເຮັດເນາະ ຄືຕົວຢ່າງເດີ ຂ້ອຍຊິຍົກຕົວຢ່າງວ່າ eBay ມັນເຂົ້າມາເນາະ ເຈົ້າໂປຣໂມດແມ່ເນາະ ເຈົ້າເຮັດຄລິບອີ່ຫຍັງລົງໄປ ສອນລົງໄປເນາະ ມີຄົນມາລົງເນາະ ຕໍ່ໆ ເຈົ້າເນາະ ມັນແຮ່ງໄດ້ຫຼາຍ. ຂ້ອຍບໍ່ເຮັດເນາະ ເຖິງແມ່ນມັນຊິໄດ້ຫຼາຍກໍຢ່າ ຖ້າມື້ໜຶ່ງມັນປິດໄປເດ ຄົນທີ່ເຮົາເຮັດຄລິບເຮັດຫຍັງໂປຣໂມດລົງໄປເນາະ ມັນເສຍຫາຍ ເຂົາຊິບໍ່ມາຟ້ອງເຮົາຫວາ? ມັນຊິບໍ່ເສຍຊື່ສຽງເຮົາຫວາເນາະ? ຂ້ອຍບໍ່ເຮັດເນາະ ເຄຣດິດແບບນີ້ ອັນຕະລາຍ ບໍ່ຍອມ ບໍ່ຍອມ. ມີຢູ່ໄດ໋ຈ້ະ. ຖ້າงั้ນກະມີແຕ່ເຮົານີ້ແຫຼະທຸກຄົນເນາະ ລະມັດລະວັງເນາະ ລະມັດລະວັງແລ້ວກໍເບິ່ງເອົາເນາະ. ໂອເຄ ມາ ເຂົ້າການເທຣດຂອງເຮົາເລີຍມື້ນີ້ເນາະ ມາເບິ່ງນຳກັນ ວ່າຈະສາມາດສ້າງກຳໄລໄດ້ບໍ່. ໂອເຄ ທຸກຄົນເນາະ ຕາມທີ່ເບິ່ງຫຼາຍໆກຣາຟເນາະ ຫຼາຍໆກຣາຟນີ້ກະຊົງໄຊເວ ທຸກຄົນເນາະ ຊົງໄຊເວ ເຫັນບໍ່? ສະຫຼັບຂຽວແດງເນາະ ອາດຈະອອກແດງສອງ ແດງສາມ ຂຽວແດ່ ສະຫຼັບກັນໄປເນາະ. ເອົາ 5 ຫຼຽນກໍພໍຈ້ະ. ເອົາ 5 ຫຼຽນຫວາ? ໂອເຄ ເອົາ ກະທຸກຄົນເນາະ ສຳລັບເປົ້າໝາຍໃນຮອບໜຶ່ງນີ້ກະ ສ່ວນຫຼາຍແມ່ນຂ້ອຍຕັ້ງໃສ່ຕົ້ນທຶນເນາະ. ຮອບນີ້ຂ້ອຍເອົາຕົ້ນທຶນມາ 360 ຫຼຽນເດີ 10 ເປີເຊັນນີ້ສະແດງວ່າ 36 ຫຼຽນ 20 ເປີເຊັນນີ້ປະມານ 72 ຫຼຽນ. ຖ້າงั้ນຂ້ອຍຈະເອົາຢູ່ລະຫວ່າງ 10 ຫາ 20 ເນາະ ຫຼືວ່າໄດ້ປະມານ 50 60 70 ຫຼຽນນີ້ ໂອເຄ ພໍໃຈເນາະ. ມາເບິ່ງວ່າຈະເຮັດໄດ້ບໍ່ເນາະ. ມາທຸກຄົນເນາະ ສຳລັບຮອບນີ້ຂ້ອຍຈະເທຣດໃນກຣາຟຂອງ BNB ເດີທຸກຄົນເດີເນາະ ກຣາຟຂອງ BNB. ສຳລັບການເທຣດ ການເບິ່ງກຣາຟນີ້ທຸກຄົນເນາະ ຂ້ອຍກາຣັນຕີໄດ້ເລີຍເນາະ ບໍ່ມີໃຜທີ່ຮູ້ລ່ວງໜ້າ ບໍ່ມີໃຜທີ່ກາຣັນຕີໄດ້ 100 ເປີເຊັນວ່າ ແທ່ງຕໍ່ໄປນີ້ມັນຊິອອກຂຽວອອກແດງ ບໍ່ມີໃຜຮູ້ເນາະ. ທຸກໆການວິເຄາະເນາະ ໃຊ້ຄຳວ່າການວິເຄາະ ມັນເປັນພຽງແຕ່ການຄາດເດົາ. ການທີ່ເຮົາເຫັນວ່າທີ່ຜ່ານມາ ກຣາຟແທ່ງທຽນມັນເຄີຍເກີດມາແບບນີ້ເນາະ ເຮົາເຊື່ອໝັ້ນ ເຮົາກໍເລີຍອອກໄປເນາະ. ຖ້າงั้ນແລ້ວມັນບໍ່ມີຄຳວ່າ 100 ເປີເຊັນ ທຸກຄົນເນາະ. ຖ້າໃຜທີ່ຄິດວ່າ 100 ເປີເຊັນແທ້ນີ້ ບໍ່ມີທຸກຄົນເນາະ. 100 ເປີເຊັນແທ້ນີ້ ໝາຍຄວາມວ່າໃນອໍເດີນີ້ເດີທຸກຄົນເດີ ເຮົາອອກໄປ 100 ໄມ້ລະ ມັນບໍ່ພາດຈັກໄມ້ເລີຍ ມັນວິນຄົບ 100 ນີ້ ໂອເຄ ສະແດງວ່າ 100 ເປີເຊັນແທ້ເນາະ. ຖ້າงั้ນນີ້ ບໍ່ມີດອກ 100 ເປີເຊັນນີ້ຫາຍາກທຸກຄົນເນາະ. ທາມເຟຣມ 30 ວິແບບນີ້ແຮ່ງຫາຍ 100 ເປີເຊັນນີ້ບໍ່ມີເນາະ. 80 90 ນີ້ ກໍຫາຍາກຢູ່ເນາະ. ມາທຸກຄົນເນາະ ສຳລັບຮອບນີ້ເດີເນາະ ຕາມທີ່ເບິ່ງນີ້ເຫັນບໍ່ ມັນກໍ່ໂຕຂຶ້ນໄປ ເປັນເທຣນງາມເລີຍເນາະ ງາມເລີຍໃດ໋. ສ່ວນຫຼາຍນີ້ມັນມີໂອກາດວິນແຕ່ 55 ຫາ 60 ເປີເຊັນ. ແມ່ນໆໆ ປະມານນັ້ນແຫຼະ. ໂອເຄເນາະ ມາ ສຳລັບການເດີນເງິນເດີ ຂ້ອຍຈະໄປໄມ້ລະ 10 ຫຼຽນເນາະ ພາດແລ້ວຈະຄູນໄປ 20 40 80 ຂຶ້ນໄປຄືເກົ່າ. ໂອ້ ເສັ້ນຕັດຂຶ້ນເນາະ. ໂອ້ ໂອເຄ ມາ ອໍເດີນີ້ເດີທຸກຄົນເດີ ຂ້ອຍຈະຕາມຊື້ມາ ລອງເບິ່ງກ່ອນເດີ. ໂອເຄ ທຸກຄົນເນາະ ຂ້ອຍກະລືມບອກເນາະ ສຳລັບທີມງານເຮົາເນາະ ໃຜທີ່ວ່າເຂົ້າມາຮ່ວມມີດຕິງນີ້ ຕ້ອງວິເຄາະໄປນຳກັນ ຖ້າວ່າຢາກອອກອໍເດີຕາມເນາະ ຕາມໄດ້ສວນໄດ້ ເງິນຂອງເຮົາ ເຮົາຕັດສິນໃຈດ້ວຍຕົນເອງເນາະ ເວລາເສຍເຮົາບໍ່ໂທດໃຜເນາະ. ອັນນີ້ສຳຄັນເດີທຸກຄົນເດີ ຂ້ອຍຕ້ອງບອກ ຂ້ອຍຕ້ອງແນະນຳຕະຫຼອດເນາະ. ຄືທຸກຄົນເຂົ້າມາເບິ່ງຂ້ອຍເທຣດເນາະ ຂ້ອຍເທຣດສົດໆໃຫ້ທຸກຄົນເບິ່ງ ທຸກຄົນອອກຕາມຂ້ອຍທຸກໄມ້ທຸກໄມ້ລະ ຢ່າມາໂທດກັນໄດ໋ເນາະ ເວລາທີ່ຂ້ອຍຕິດລົບເນາະ ຕິດລົບຄືກັນ ຂ້ອຍກໍເສຍຄືກັນເນາະ. ທຸກໆການເຂົ້າເທຣດທຸກຮອບທຸກຄົນເນາະ ຂ້ອຍກໍພະຍາຍາມຕັ້ງໃຈ ຂ້ອຍກໍຢາກໄດ້ເງິນຄືກັນເນາະ. ໂອເຄ ພາດໄປເນາະ ສາເຫດທີ່ວ່າກົດຊື້ເດີທຸກຄົນເດີເນາະ ຖ້າວ່າຈຸດນີ້ເດີ ດຽວຂ້ອຍຈະໃຊ້ເທັກນິກຕາມຊື້ໃຫ້ສຸດ ມາເບິ່ງວ່າມັນຈະໄດ້ຜົນບໍ່ເດີ. ຄືທີ່ໄດ້ເວົ້າເນາະ ຖ້າວ່າເສັ້ນໂຕນີ້ຕັດຂຶ້ນ ເຮົາຈະຕາມຊື້ເລີຍ ອໍເດີນີ້ຄູນກັນເປັນ 20 ຕາມຊື້ອີກ. ມາ ຖ້າວ່າວິນແລ້ວໄມ້ໜຶ່ງ ເຮົາຈັ່ງມາຕັດສິນໃຈໃໝ່ ວ່າເຮົາຈະຕາມຂາຍບໍ່ ຫຼືວ່າເຮົາຈະຕາມຊື້ເນາະ. ດຽວມາເບິ່ງນຳກັນເດີວ່າມັນຊິຂຶ້ນຂຽວໃນໄມ້ທີ່ເທົ່າໃດເນາະ ໃນໄມ້ທີ່ເທົ່າໃດ. ຂໍພຽງແຕ່ເຮົາມີງົບຄູນເນາະ. ມາ ມາເບິ່ງນຳກັນວ່າໄມ້ນີ້ມັນຈະຂຶ້ນໄດ້ບໍ່ນະ. ເບິ່ງຊົງນີ້ຍາກຢູ່ເດ້ ແຕ່ວ່າຮອບນີ້ນີ້ ໂອ້ ເທຣດຕາມສີກໍໜ້າຈະໄດ້ເນາະ ເທຣດຕາມສີໜ້າຈະໄດ້. ໂອເຄ ຍັງບໍ່ຂຶ້ນເນາະ ອໍເດີນີ້ຍັງບໍ່ຂຶ້ນ. ໂອເຄ ເຫັນບໍ່ ຂຽວມັນນີ້ມາຫຼາຍເດ້ ຂຽວມາ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ໂອ້ ຂຽວຫຼາຍເນາະ. ໂອເຄ ມາ ພາດໄປສອງກໍຢ່າເດີທຸກຄົນເດີເນາະ ຫຼືວ່າໃຫ້ທຸກຄົນເບິ່ງເອົາເປັນກໍລະນີສຶກສາກໍໄດ້ເນາະ. ຖ້າວ່າທຸກຄົນມີງົບໜ້ອຍ ທຸກຄົນກໍວິເຄາະໄມ້ທີ່ວ່າໝັ້ນໃຈຈັ່ງອອກເນາະ. ໂອເຄ ຂ້ອຍຈະຊື້ອີກ ມາ ຄູນເງິນໄມ້ທີສາມ. ຖ້າວ່າບໍ່ວິນຮອດໄມ້ທີສາມ ໄມ້ທີສີ່ ໄມ້ທີຫ້ານີ້ ເລີ່ມຫຍຸ້ງແລ້ວໄດ໋ເນາະ ເລີ່ມຫຍຸ້ງແລ້ວໄດ໋ທຸກຄົນເນາະ. ບໍ່ວິນຫຼາຍໄມ້ນີ້ເນາະ ສະແດງວ່າ ບະ ບໍ່ໄດ້ຜົນຕິເນາະ ຄັນວ່າບໍ່ວິນນີ້ເນາະ. ດຽວມາເບິ່ງກັນ ເອົາງົບມາຈັກຫຼຽນອາຈານ? 360 ເນາະ 360 ຫຼຽນ. ຈັ່ງໃດ ອໍເດີນີ້ຂຶ້ນຂຽວໄດ້ບໍ່? ຂຶ້ນໄປຕິ. ເພາະວ່າຂາຂຶ້ນລະຊິບໍ່ມີຂຽວເລີຍຫວາ. ມັນຂຶ້ນມາຫັ້ນບໍ່ຮອດຂຽວນີ້ ຂຽວມາໜຶ່ງ ຂຽວມາສອງ. ຂຶ້ນບໍ່ ຂຶ້ນບໍ່ ຂຶ້ນ ຂຶ້ນ. ໂອ້ ບໍ່ຂຶ້ນບາດນີ້ ມັນບໍ່ແມ່ນຂາຂຶ້ນລະຕິນີ້. ເອົາໄດ໋ ຄືມື້ວານນີ້ພາດຮອດຫົກໄມ້ນີ້ ຈຳເປັນຕ້ອງໄດ້ພັກໄດ໋ທຸກຄົນເນາະ. ໂອ້ ຈັ່ງໃດເນາະບາດນີ້ເນາະ. ມາ ປັບເງິນທຸກຄົນເນາະ. ອ້າວ ແລ້ວລົງມາແດງຍາວແທ້. ໄມ້ທີສີ່ ໄປ 80. ໂອເຄ ອໍເດີນີ້ ມາ ຕາມຊື້ອີກ. ເອົ້າ ຕາມຊື້ຕ້ອງຕາມໃຫ້ສຸດທຸກຄົນເນາະ. ມາ ດຽວມາເບິ່ງນຳກັນ ດຽວມາເບິ່ງນຳກັນວ່າມັນຊິຂຶ້ນຂຽວໄມ້ໃດ. ບໍ່ວ່າຊິລົງແດງທຸກໄມ້ນີ້ ເກີນໄປຕິບໍ່ເນາະ. ໂອ້ ຢ້ານແມ່ນຢູ່ເດີທຸກຄົນເດີ. ຂ້ອຍວ່າແລ້ວບາດ ຈັ່ງໃດເນາະບາດນີ້ເນາະ. ຂຶ້ນໄດ້ບໍ່ ຂຶ້ນໄດ້ບໍ່ ໄມ້ນີ້ຂຶ້ນໄດ້ບໍ່? ໂອ້ ແລ້ວແຫຼະ. ໂອ້ ຂາດທຶນໄປລະໄດ໋ນີ້ ລົບໄປສາມ ໂອ້ ປະມານ ໂອ້ ຍັງບໍ່ຫຼາຍເນາະ ຍັງບໍ່ຫຼາຍ 100 ປາຍໜ້ອຍໜຶ່ງ 104 150 150. ປ້າ ທຸກຄົນເນາະ. ໂອເຄ ສະແດງວ່າບໍ່ໄດ້ທຸກຄົນເນາະ. ໂອເຄ ຜ່ານກ່ອນເດີ ອໍເດີນີ້ນີ້. ຖ້າເບິ່ງ ຖ້າເບິ່ງ ຖ້າວ່າເຮົາບໍ່ຕາມຊື້ນີ້ແມ່ນຊິຂຶ້ນບໍ່? ຕ້ອງລໍຈັງຫວະກ່ອນເນາະ. ສະແດງວ່າເຮົາເຂົ້າຜິດຈຸດແລ້ວເນາະ ເຮົາເຂົ້າຜິດຈຸດແລ້ວ. ປ້າ ຄິດວ່າຕັດຂຶ້ນແລ້ວມັນຊິຂຶ້ນເນາະ ແຕ່ສຸດທ້າຍມັນບໍ່ຂຶ້ນເດີທຸກຄົນເດີເນາະ ມັນໄຊເວລົງມາອີກເນາະ. ມາ ດຽວມາເບິ່ງ. ເອົາ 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 ເຮັດກັນແບບນີ້ຫວາ. ໂອ້ຍ ບໍ່ໄດ້ແລ້ວບາດນີ້. ໂອ້ ອັນອໍເດີນີ້ບໍ່ວິນນະ. ປ້າໂທ້ ໂອ້ ທຸກຄົນເນາະ ໄມ້ທີຫ້າຂຶ້ນຂຽວ. ນີ້ແຫຼະທຸກຄົນເນາະ ຖ້າວ່າເຮົາໄດ້ຕັດສິນໃຈແລ້ວ ເຮົາບໍ່ໄປໃຫ້ມັນສຸດ ມັນເສຍດາຍ ມັນເສຍດາຍ. ໂອ້ ເຈັບໃຈເວີຍ ໄມ້ນີ້ຂຶ້ນຂຽວ. ອ້າວ ໂອເຄ ບໍ່ເປັນຫຍັງ ດຽວອໍເດີຕໍ່ໄປຊະ. ອໍເດີນີ້ນີ້ເລີ່ມທີ່ຈະມີແຮງຂາຍເຂົ້າມາແລ້ວເນາະ ເລີ່ມມີແຮງຂາຍເຂົ້າມາແລ້ວ ມີໂອກາດລົງມາເປັນສອງແດງໄດ້. ແຕ່ກະໃນໂຊນນີ້ເນາະ ຍັງອັນຕະລາຍຢູ່ ອັນຕະລາຍຢູ່. ສັງເກດເບິ່ງເນາະ ມາ ສັງເກດເບິ່ງເສັ້ນໂຕນີ້ມັນເລີ່ມໂກ່ງລົງມາແລ້ວເນາະ ມັນເລີ່ມໂກ່ງລົງມາແລ້ວ. ກະນີ້ແຫຼະທຸກຄົນເນາະ ຖ້າເປັນໄປໄດ້ນີ້ ຊ່ວງທີ່ມັນຕັດກັນງາມໆນີ້ ມັນອາດຈະລົງມາເນາະ ແລ້ວກະຂຶ້ນໄປນີ້ອາດຈະຂຶ້ນໄປງາມເນາະ. ໂອເຄ ຂຶ້ນໄປຂຽວເນາະ ບາດນີ້ເນາະ ລົງມາແດງອີກ. ມາ ອໍເດີທີຫ້າ ອໍເດີທີຫ້າ. ຖ້າບໍ່ວິນນີ້ ຈຳເປັນຕ້ອງໄດ້ພັກທຸກຄົນເນາະ. ຈຳເປັນອີ່ຫຼີເດ້ ຈຳເປັນອີ່ຫຼີເດ້ເນາະ. ມັນເວົ້າແລ້ວກະເອົາເຂົ້າບໍ່ໄດ້ເດ້ເນາະ ເຕັກນິກກໍເຮົາໃຊ້ບໍ່ໄດ້ຜົນເດ້. ມາ ອໍເດີນີ້ເດີທຸກຄົນເດີ ມາ ອໍເດີນີ້ເດີ. ໂອເຄ ໄມ້ທີຫ້ານີ້ໄປເລີຍເນາະ ໄປເບິດເລີຍ. ໂອເຄ ໄມ້ນີ້ນີ້ຕາມຂາຍເດີ ໄມ້ນີ້ຕາມຂາຍ. ມາ ເປັນສອງຂຽວລົງມາແດງຈັ່ງຊີ້ນີ້ ມາ ເຫັນບໍ່? ໂຕນີ້ຂຶ້ນໄປສອງຂຽວລົງແດງ ໂຕນີ້ສອງຂຽວ ມັນຕ້ອງລົງມາແດງໄດ້ເນາະ. ເສັ້ນສີສົ້ມກໍເລີ່ມຕັດເສັ້ນສີຟ້າລົງມາແລ້ວເນາະ ເຫັນບໍ່? ຈຸດທີ່ເສັ້ນມັນຕັດກັນເລີຍເນາະ. ຖ້າວ່າບໍ່ໄດ້ຜົນແລ້ວກໍໂອເຄ ພັກເທົ່ານັ້ນແຫຼະເນາະ ເຮັດຫຍັງບໍ່ໄດ້. ມາ ອໍເດີນີ້ຈັ່ງໃດກໍຕ້ອງປິດແດງງາມໆໄດ້ນະ. ເຊື່ອໝັ້ນ ເຊື່ອໝັ້ນ ໄມ້ທີຫ້າ ໄມ້ທີຫ້າ. ໂອເຄ ໂອເຄ ສາມ ສອງ ໜຶ່ງ ມາ ຊິບໍ່ໃຫ້ວິນຈັກໄມ້ເລີຍບໍ່? ອີ່ຫຍັງກະດຽກກະດໍ ເພາະວ່າເງິນຂອງນ້ອງນີ້ຄູນໄດ້ແຕ່ສີ່ໄມ້ ຫຼັງຈາກນັ້ນແມ່ນ ແມ່ນແຫຼະເນາະ ຄືທີ່ຂ້ອຍເວົ້າເນາະ ຖ້າວ່າງົບຂອງເຮົານີ້ຄູນບໍ່ເຖິງນີ້ ໂອ້ ບໍ່ໄດ້ຄືກັນເດ້. ຖ້າວ່າງົບຂອງຂ້ອຍຄູນໄດ້ແຕ່ສີ່ໄມ້ ຂ້ອຍກໍລົບຄືກັນແມ່ນບໍ່? ເຫັນບໍ່? ຕ້ອງວິນໄມ້ທີຫ້າເນາະ ຕ້ອງວິນໄມ້ທີຫ້າແທ້. ຄ່ອຍເກັບເອົາເນາະ ຖ້າວ່າງົບທຸກຄົນນ້ອຍນີ້ ຕ້ອງລໍຈັງຫວະເນາະ ຕ້ອງລໍຈັງຫວະເນາະ ບໍ່ເນັ້ນຄູນເງິນກໍໄດ້ເນາະ ເດີນເງິນສະເໝີເອົາກໍໄດ້ເນາະ ເງິນສະເໝີເອົາ. ກຳໄລມາ ເຫັນບໍ່ ໄມ້ນີ້ນີ້ 80 ນີ້ຂ້ອຍໄປ 210 ເລີຍເນາະ ໄມ້ທີຫ້າເລີຍ ບວກມາ 49 ຫຼຽນເນາະ 360 ຕອນນີ້ຂຶ້ນມາ 409 ຫຼຽນເນາະ. ໄປ ໄປອີກ ໄປອີກ ໄປອີກເນາະ ໄປອີກເດີ ດຽວຂ້ອຍຈະໄປອີກເນາະ. ເຫັນບໍ່ ຖ້າວ່າເສັ້ນໂຕນີ້ຕັດລົງມາແມ່ນບໍ່ ອໍເດີນີ້ມັນເລີ່ມເປັນແດງເລີຍເນາະ. ຫຼັງຈາກນັ້ນແທ່ງທຽນແດງໂຕນີ້ກໍຕໍ່ລົງມາເນາະ. ຖ້າວ່າແທ່ງທຽນນີ້ເປັນຂຽວເດີ ຂ້ອຍຈະລອງຕາມຂາຍມາອີກເນາະ. ຂ້ອຍຈະລອງຕາມຂາຍມາອີກ ເອົາໃຫ້ມັນຮອດຈັກ 60 ຫຼຽນຊະເນາະ 60 ຫາ 70 ຊະ. ຕອນນີ້ໄດ້ 49 ແລ້ວເນາະ. ມາ ເອົາຈັກ 70 ຫຼຽນຊະຮອບນີ້. ໂອເຄ ຂາຍ. ຄືທີ່ໄດ້ເວົ້າເດີເນາະ ຖ້າວ່າມັນເປັນຂາລົງນີ້ ສ່ວນຫຼາຍເນາະ ມັນພັກໂຕຂຽວໜຶ່ງແລ້ວມັນຈະລົງແດງຕໍ່ເນາະ ພັກໂຕຂຽວໜຶ່ງຈະລົງແດງ. ຖ້າວ່າມັນເປັນຂາລົງໃດ໋ ຖ້າວ່າມັນໄຊເວນີ້ ມັນມີໂອກາດຂຶ້ນໄປສອງຂຽວຫັ້ນນະ. ໂອ້ ຂຶ້ນອີ່ຫຼີເນາະ ເວົ້າບໍ່ທັນສຸດຄວາມຊ້ຳ. ສະແດງວ່າຊ່ວງນີ້ເນາະ ມັນບໍ່ເປັນຂາລົງ ແລ້ວກະບໍ່ຂຶ້ນແຮງເນາະ ໄຊເວນີ້ສະຫຼັບກັນໄປ ຂຽວແດງປະປົນກັນໄປ ໄຊເວ ເນັດວອລຸ່ມຈານ. ແຕ່ວ່າເນັດວອລຸ່ມນີ້ກະອາດຈະບໍ່ໄດ້ຜົນໄດ໋ ເພາະວ່າມັນບໍ່ເປັນແທ່ງທຽນສະຫຼັບເນາະ ມັນອອກຕາມສີຊ້ຳນະ ເຫັນບໍ່? ແທ່ງນີ້ເປັນຂຽວ ໂຕນີ້ອອກຂຽວເນາະ ມັນສ່ວນໜ້ອຍເນາະ. ເນັດວອລຸ່ມນີ້ກະອາດຈະພາດແດ່ ແລ້ວກະວິນແດ່ເນາະ ອາດຈະພາດແດ່ວິນແດ່ເນາະ ສຳລັບເນັດວອລຸ່ມ. ໂອເຄ ດຽວມາເບິ່ງເດີເນາະ ເມື່ອກີ້ນີ້ ໂອເຄ ເອົາປັບເງິນເປັນ 20 ໂອເຄເນາະ ອໍເດີນີ້ເດີ ມາ ອໍເດີນີ້ຕາມຊື້ ຕາມເນັດວອລຸ່ມເດີ ອໍເດີນີ້ຕາມເນັດວອລຸ່ມ. ຖ້າວ່າມັນອອກຕາມສີນີ້ ກຽມຕົວເສຍໄດ້ເລີຍເນາະ ກຽມຕົວເສຍໄດ້ເລີຍ. ເຫັນບໍ່? ຄືໂຕນີ້ຂຽວ ມັນອອກຂຽວ ໂຕນີ້ເປັນແດງ ມັນລົງມາແດງນີ້ ກຽມເສຍເນາະ. ດຽວມາລຸ້ນເບິ່ງນະ ເຫັນບໍ່? ຖ້າວ່າເປັນໄປໄດ້ນີ້ ຈຸດນີ້ເດີ ຈຸດທີ່ເສັ້ນມັນຕັດນີ້ ຕາມຂາຍ. ອໍເດີນີ້ນີ້ກະ ຖ້າວ່າຂ້ອຍບໍ່ຕາມເນັດວອລຸ່ມນີ້ ຂ້ອຍກະມັກຂາຍຢູ່ ເມື່ອກີ້ນີ້ເນາະ ມັກຂາຍຢູ່. ໂອເຄ ພາດໄປ. ບໍ່ວ່າຊິໃຫ້ຄູນເງິນຮອດໄມ້ທີຫ້າຄືມື້ກີ້ນີ້ອີກນີ້ ຢາກຍາກຢູ່ໄດ໋ເນາະ ຢາກຍາກຢູ່ໄດ໋. ໂອເຄ ມາ ດຽວມາເບິ່ງແທ່ງທຽນໂຕນີ້ເດີເນາະ ກາຣັນຕີດ້ວຍແທ່ງທຽນໂຕນີ້. ຂຽວສອງ ແດງສອງ ກະມາບາດນີ້ ປັບເງິນອໍເດີນີ້ໄປ 40 ຫຼຽນ. ອໍເດີນີ້ເດີ ຖ້າວ່າແທ່ງທຽນຢູ່ປະມານນີ້ນີ້ ຈະຕາມຂາຍອີກ ຕາມຂາຍ ຕາມເນັດວອລຸມຄືເກົ່າເດີ ອໍເດີນີ້ ເຫັນບໍ່? ເນັດວອລຸມຊີ້ຂຶ້ນເນາະ. ມາເບິ່ງນຳກັນເດີ ຖ້າວ່າມັນເປັນແທ່ງທຽນສະຫຼັບລົງມາແດງນີ້ ເນັດວອລຸມຈະໄດ້ຜົນ ຈະເສຍກໍຕໍ່ເມື່ອມັນອອກຕາມສີເນາະ ຈັ່ງຊີ້ເລີຍໄດ໋. ເຖິງແມ່ນວ່າມັນຈະໄຊເວກໍຢ່າທຸກຄົນເນາະ ເຖິງແມ່ນວ່າມັນຈະໄຊເວກໍຢ່າ ໂຕນີ້ແຫຼະຈຸດອ່ອນຂອງເນັດວອລຸມເນາະ ສັງເກດເບິ່ງເລີຍເນາະ ເຫັນບໍ່? ຖ້າອອກຕາມສີນີ້ ເສຍແນ່ນອນ. ໂອ້ ເສຍອີ່ຫຼີລະ ບໍ່ເສຍແນ່ນອນແລ້ວເນາະບາດນີ້ ເຫັນບໍ່? ຖ້າວ່າເທັກນິກເນາະທຸກຄົນເນາະ ເຮົາເອົາມານຳໃຊ້ໃນຊ່ວງທີ່ບໍ່ຖືກກັບກຣາຟນີ້ ຈັ່ງໃດກໍເສຍເນາະ ຈັ່ງໃດກໍເສຍ. ໂອເຄ ມາ ອາຈານ ເນາະ ລະເທກາອື່ນ ເພາະວ່າບໍ່ກ້າເສຍຄ່າອໍເດີລະ. ໂອເຄ ໄດ້ ໄດ້ ໄດ້ເນາະ ກໍແນ່ນອນທຸກຄົນເນາະ ກຣາຟນີ້ເຮົາວິເຄາະບໍ່ໄດ້ ເຮົາກໍປ່ຽນກຣາຟເນາະ. ອໍເດີນີ້ 80 ຫຼຽນ. ໂອເຄ ອໍເດີນີ້ຊື້ ຊື້ບາດ ມາ ດຽວເບິ່ງນຳກັນ. ໄມ້ທີສີ່ແມ່ນບໍ່ອາຈານ? ແມ່ນໆ ໄມ້ທີສີ່. ໂອ້ ມັນຄືລົງແດງຍາວແທ້ວະ. ໂອ້ຍ ອໍເດີນີ້ ເຫັນວ່າຕອນທ້າຍເນາະ ມັນຂຶ້ນແຮງເນາະ ຄິດວ່າຊິສະຫຼັບຂຶ້ນໄປ. ໂອ້ ອອກເປັນຕາມຄູ່ ອາຈານ. ມັນຕ້ອງຖ້າໄມ້ທີຫ້າອາຈານ ມັນຕ້ອງຖ້າໄມ້ທີຫ້າ. ຖ້າວ່າໄມ້ທີຫ້າບໍ່ວິນນີ້ ໂຢ ຂ້ອຍກະຈຳເປັນແລ້ວໄດ໋ເນາະ. ໂອ້ ວິນລະ ວິນລະ ວິນກ່ອນແລ້ວ. ໂອ້ ບໍ່ໄດ້ຖ້າຊັ້ນອາຈານ ວ່າ ບໍ່ໄດ້ຖ້າຊັ້ນ. ເອົາ ວິນເສີຍວ່າ. ແມ່ນໆ ນ້ອງບໍ່ໄດ້ຖ້າ. ໂຕ ເຊົາ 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 ກຣາຟແບບນີ້ບໍ່ເປັນຕາເທດທຸກຄົນ. ເຊົາ ພັກ ພັກ ພັກ. ໂອ້ ເກີນໄປ ຂຶ້ນໄດ້ເສີຍນະ. ປ້າ ຂ້ອຍອຸດສ່າໄປເບິ່ງກຳໄລແລ້ວເນາະ. ກະຖ້າໄມ້ທີຫ້າຢູ່ນະ. ໂອ້ ບໍ່ໄດ້ຖ້າແລ້ວ ເກີນໄປ ຄິດວ່າເສຍແລ້ວໃດ໋. ໂອ້ ວິນເສີຍ ປ້າ ອັນຕະລາຍທຸກຄົນເນາະ ອັນຕະລາຍ ຂຶ້ນໄປໄດ້ເສີຍ. ມັນເຄື່ອນທີ່ແຮງເນາະ ຄຣິບໂຕມັນຜັນຜວນຊັ້ນ. ກຳໄລ 83 ກຳໄລ 83. ຮອບນີ້ກໍບວກມາ 55.5 55.5 ຫຼຽນທຸກຄົນເນາະ. ພັກ ພັກ ພໍລະ ພັກກ່ອນທຸກຄົນເນາະ. ຮອບດຶກດຽວຂ້ອຍຈະເຂົ້າໄປເທຣດເອົາຄົນດຽວຊະ. ສຳລັບຮອບມີດຕິ້ງນີ້ກະປະມານນີ້ທຸກຄົນເນາະ. ຢ້ຳເດີທຸກຄົນເດີ ທຸກຮອບນີ້ຂ້ອຍຢາກແນະນຳທຸກຄົນຈັ່ງຊີ້ເນາະ. ໃນກໍລະນີທີ່ທຸກຄົນເຂົ້າໄປເທຣດທຸກຮອບນະ ບາງຮອບນີ້ເທຣດສອງສາມອໍເດີ ວິນແລ້ວກໍພໍ ວິນແລ້ວກໍພໍ ບໍ່ຈຳເປັນຕ້ອງຢູ່ກັບມັນເຫິງນະ. ຂໍພຽງແຕ່ເຮົາເທຣດວິນເນາະ ໄມ້ໜຶ່ງສອງໄມ້ແລ້ວກໍພັກເລີຍເນາະ. ອີ່ຫຼີ ເຊື່ອຂ້ອຍເນາະ ຖ້າວ່າທຸກຄົນເຮັດແບບນີ້ນີ້ ມີໂອກາດສ້າງກຳໄລໄດ້ແບບຍາວໆເນາະ. ເຮົາເຂົ້າໄປເທຣດ ຕັ້ງໃຈໃຫ້ມັນວິນພຽງແຕ່ໄມ້ໜຶ່ງສອງໄມ້ແລ້ວກໍພັກເນາະ. ເຮົາວ່າງໆມາແລ້ວກໍເບິ່ງກຣາຟ ເບິ່ງດີໆ ວິນໄມ້ໜຶ່ງສອງໄມ້ແລ້ວກໍພັກພໍເນາະ. ບໍ່ຕ້ອງເທຣດເຫິງ ຂໍພຽງແຕ່ເຮົາຄູນເງິນແບບນີ້ເນາະ. ຄືຂ້ອຍນີ້ເຫັນບໍ່ ຮອບນີ້ວິນແຕ່ສອງໄມ້ ເຫັນບໍ່ ໄມ້ນີ້ພາດ ພາດ ພາດ ສີ່ ວິນໄມ້ໜຶ່ງ ເຫັນບໍ່ ພາດອີກ ສາມ ວິນໄມ້ໜຶ່ງ ວິນແຕ່ສອງໄມ້ ແຕ່ວ່າໄດ້ກຳໄລມາ 55.55 ເຫັນບໍ່ ນັ້ນແຫຼະ. ຖ້າວ່າທຸກຄົນມີງົບ 30 40 ຫຼຽນ ກະວິນໄມ້ໜຶ່ງເນາະ ໄປ 2 ຫຼຽນ 3 ຫຼຽນ ປະມານນີ້ກ່ອນກໍໄດ້ເນາະ. ເອົາຮອບລະ 5 ຫຼຽນ ວ່າຊັ້ນຊະເນາະ. ຖ້າວ່າມີງົບບໍ່ຫຼາຍ ຮອບລະ 5 ຫຼຽນນີ້ ມື້ໜຶ່ງ 10 ຮອບ 50 ຫຼຽນເດີທຸກຄົນເດີ. ຄິດເບິ່ງໄດ໋ ເຮົາເຂົ້າໄປເທຣດ 10 ຮອບ ຮອບລະ 5 ຫຼຽນ ມື້ໜຶ່ງ 50 ຫຼຽນ ມື້ລະລ້ານປາຍ ໄດ້ຫຼາຍເດ້ເນາະ ລອງເບິ່ງເນາະ. ໂຕນີ້ຂ້ອຍກະໃຊ້ເວລາເທຣດຮອບໜຶ່ງບໍ່ດົນ ຂ້ອຍເທຣດຄົນດຽວບໍ່ດົນເນາະ. ຖ້າວ່າບໍ່ວິນແລ້ວກະພາດຫ້າຫົກໄມ້ແລ້ວກະພັກ ພັກ ຝືນນີ້ຈັ່ງໃດກະເສຍ ຊິເຕີມເທຣດສ່ຳໃດກະເສຍ ຖ້າວ່າເຮົາເທຣດບໍ່ວິນໃນຮອບນັ້ນ. ທຸກຄົນຊິເຕີມ ເຕີມ ເຕີມຢ່າງດຽວ ຊິຄູນເງິນ ຈັ່ງໃດກະເສຍ ເຊື່ອຂ້ອຍໂລດເນາະ. ອັນນີ້ປະສົບການຈິງທຸກຄົນເນາະ. ຖ້າงั้ນນີ້ ແບບໃດທີ່ໄດ້ກຳໄລ ເຮົາຄວນທີ່ຈະເຮັດແບບນັ້ນກ່ອນ. ແບບໃດທີ່ເສຍນີ້ ຢ່າໄປເຮັດທຸກຄົນເນາະ ຢ່າຫາທຳເນາະ. ຖ້າงั้ນກະເອົາປະມານນີ້ທຸກຄົນເນາະ. ກຳໄລໜ້ອຍກະດີກວ່າບໍ່ມີກຳໄລເນາະ. ເວລາກະພໍດີເລີຍ ເຫຼືອ 3 ນາທີ. ບາຍບາຍທຸກຄົນເນາະ ສຳລັບຮອບນີ້ເດີເນາະ. ກະຂອບໃຈທຸກຄົນທີ່ເຂົ້າຮ່ວມເນາະ ຕັ້ງໃຈສຶກສາເດີ ຕັ້ງໃຈຝຶກຝົນ ຝຶກເທຣດດຸໆນະ. ເຮົາຢາກເທຣດໃຫ້ມີອັດຕາການຊະນະນະ. າວ່າເຮົາບໍ່ຝຶກນີ້ ແນ່ນອນແຫຼະ ປະສິດທິພາບໃນການວິເຄາະກາບຂອງເຮົາກໍຈະຫຼຸດລົງທຸກຄົນເນາະ. ໂອເຄ ບາຍບາຍທຸກຄົນເນາະ ສຳລັບຮອບນີ້ ບາຍບາຍ ບາຍບາຍ.